ສຳບາຍດີ FC ຫຼັງຈາກເຮົາເຈີອັນໄກ່ໂຕຄັນຫັ້ນແຫຼະ ໝາເຈົ້າຂອງໄຮ່ມາໄລ່ ມັນປົບມາຄັນທາງ ໝາເຈົ້າຂອງໄລ່ ມັນບິນມາຄັນທາງໜ້າພີ້ ແຕ່ຂ້ອຍຈອບຊິໄປຕໍ່ມັນ ໄປວ່າ ນົກເຂົາບິນມາ ຂ້ອຍກໍເລີຍຈຳເປັນໄດ້ຍິງນົກເຂົາກ່ອນ ເພາະວ່າເຮົາຢ້ານມັນຂີ້ໂຊຍເນາະ ສັດບິນມາທາງໜ້າແລ້ວເຮົາບໍ່ຍິງນະ. ບູຮານເພິ່ນວ່າ ຄັນໂຕໃດມາກ່ອນໃຫ້ຍິງໂຕນັ້ນ ແຕ່ເຮົາກະຈຳເປັນ ກຳຂີ້ດີກວ່າກຳຕົດ ເອົານົກເຂົາໄວ້ກ່ອນ ແລ້ວຊິໄປຕໍ່ລອງເບິ່ງວ່າມັນຊິມາບໍ່ ເພາະວ່າມັນໄດ້ຍິນສຽງປືນຂ້ອຍເນາະ ຂ້ອຍຍິງ ກໍເສຍດາຍຢູ່ ຂອງອັນນັ້ນ ໝາເຂົາໄລ່ກ່ອນ ນີ້ເດ້. ບໍ່ ເອົາໝານໄວ້ກ່ອນ ເອົາໝານແລ້ວເຮົາຈຶ່ງຕໍ່ເບິ່ງອີກ.